ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ແມ່ບ້ານມີເລື່ອງມາເລົ່າໃຫ້ທຸກຄົນຟັງອີກແລ້ວເນາະພີ່ນ້ອງ. ປັດຈຸບັນນີ້ຄືທຸກໆຄົນໄດ້ຮູ້ວ່າເຈົ້າໜ້າທີ່ໄອສ໌ ເຂົາເຈົ້າມີເປົ້າໝາຍຈັບກຸມຄົນທີ່ຢູ່ສະຫະລັດແບບຜິດກົດໝາຍ ແລ້ວກະລວມທັງຄົນທີ່ໂອເວີສເຕເນາະ ລວມທັງຜູ້ທີ່ວີຊາຂາດທີ່ມາແລ້ວບໍ່ກັບ. ອັນນີ້ກໍຖືວ່າເປັນຄົນທີ່ຢູ່ສະຫະລັດແບບຜິດກົດໝາຍເນາະ. ເຈົ້າໜ້າທີ່ໄອສ໌ ເຂົາເຈົ້າມີເປົ້າໝາຍຈັບກຸມມື້ໜຶ່ງໃຫ້ໄດ້ 2,000 ຄົນ. ແມ່ນແລ້ວ ແຕ່ລະມື້ເຮົາເປີດເບິ່ງຂ່າວທີວີບໍ ກູໂກບໍ ຢູ່ນຳອິນເຕີເນັດບໍ ຂ່າວທຸກຊ່ອງມີແຕ່ກ່ຽວກັບພວກຈັບພວກຢູ່ໂອເວີສເຕ ຢູ່ໃນເດີ່ນຍົນເນາະ. ແມ່ນ ປັດຈຸບັນນີ້ເນາະ ປັດຈຸບັນນີ້ແມ່ນເຈົ້າໜ້າທີ່ໄອສ໌ເລີ່ມຈັບກຸມຄົນທີ່ເດີນທາງດ້ວຍເຄື່ອງບິນ. ຈັບກຸມແບບໃດນັ້ນ ກໍຄືຄົນທີ່ມາແລ້ວວີຊາຂາດ ຫຼືວ່າເພິ່ນເອີ້ນວ່າໂອເວີສເຕ ທີ່ເດີນທາງດ້ວຍເຄື່ອງບິນນັ້ນເອງ. ເພາະວ່າປັດຈຸບັນນີ້ທາງ ຕມ ອາເມລິກາ ຫຼືວ່າເຈົ້າໜ້າທີ່ໄອສ໌ ໄດ້ຮ່ວມມືກັບເຈົ້າໜ້າທີ່ຢູ່ທີ່ແອພອດ ກໍຄື TSA ນັ້ນເອງເນາະ ໂດຍໄດ້ມີການຮ່ວມມືກັນທົ່ວປະເທດ ໄດ້ມີການຈັບກຸມຜູ້ທີ່ຢູ່ເກີນວີຊາຢ່າງເຂັ້ມງວດ. ຄືທີ່ຜ່ານມາເຈົ້າໜ້າທີ່ໄອສ໌ຈະຈັບກຸມຄົນທີ່ຢູ່ແບບຜິດກົດໝາຍ ກໍຄືລອບເຂົ້າເມືອງມາຜິດກົດໝາຍ ມາແລ້ວບໍ່ມີບັດ ແລ້ວກໍຈັບກຸມຄົນທີ່ໄປເຮັດເປັນແຮງງານຕ່າງດ້າວ. ແຕ່ວ່າມາປັດຈຸບັນນີ້ໄດ້ເລື່ອນການຈັບກຸມຂຶ້ນເປັນ ບັດນີ້ເຂົາເຈົ້າມາເລີ່ມຈັບຄົນທີ່ຢູ່ແບບວີຊາເກີນ ຫຼືວ່າຢູ່ໂອເວີສເຕນັ້ນເອງເນາະ ໂດຍໄດ້ຮັບການຮ່ວມມືຈາກເຈົ້າໜ້າທີ່ TSA ຄືເຮົາໄປເຊັກອິນຢູ່ສະໜາມບິນ ເຮົາກໍຈະເຫັນເຈົ້າໜ້າທີ່ TSA ທີ່ເຂົາເຈົ້າຢືນລັດກ່ອນທີ່ເຮົາຈະຜ່ານຊີຄິວຣິຕີເຂົ້າໄປ ເຂົາເຈົ້າຈະກວດພາສປອດກັບບອດດິງພາສເຮົາ. ນະຕອນນັ້ນແຫຼະ ເຂົາເຈົ້າຈະມີການຮ່ວມມືກັບເຈົ້າໜ້າທີ່ໄອສ໌ ໂດຍທີ່ເຂົາເຈົ້າສົ່ງຂໍ້ມູນໃຫ້ກັນເນາະ ລິ້ງຂໍ້ມູນເຂົ້າຫາກັນວ່າຄົນໃດທີ່ໂອເວີສເຕ ຫຼືວ່າຄົນໃດທີ່ວີຊາເກີນ ວີຊາຂາດ ມາແລ້ວບໍ່ກັບເນາະ. ອັນນີ້ແມ່ນເຂົາເຈົ້າມີການຮ່ວມມື ດັ່ງທີ່ເຮົາໄດ້ເຫັນຂ່າວອອກໄປເດືອນໜຶ່ງທີ່ຜ່ານມາເນາະ ທີ່ເຮົາເຫັນອັນນ່າ ເຂົາເຈົ້າຈັບຄົນຫວຽດນາມ ທີ່ລາວມາເຊັກອິນຢູ່ສະໜາມບິນ ແລ້ວຖືກເຈົ້າໜ້າທີ່ໄອສ໌ຈັບຕົວນັ້ນແມ່ນ ຫຼັງຈາກນັ້ນເຂົາເຈົ້າກໍກວດພໍ້ວ່າລາວໂອເວີສເຕ ເຂົາເຈົ້າໄດ້ທຳການຕິດຕາມລາວມາຫຼາຍອາທິດເນາະ. ເພາະວ່າປັດຈຸບັນນີ້ເຈົ້າໜ້າທີ່ໄອສ໌ທີ່ເຂົາເຈົ້າປະປົນຢູ່ກັບຜູ້ໂດຍສານ ຫຼືວ່າເຂົາເຈົ້າຄ້າຍໆແບບປອມຕົວກໍວ່າແມ່ນ ທີ່ຄືຄົນທຳມະດາ. ແມ່ນ ເຂົາເຈົ້າໃສ່ເຄື່ອງທຳມະດາ ເຂົາເຈົ້າບໍ່ໃສ່ຊຸດແບບເຕັມຊຸດແບບໄອສ໌ບໍ ແມ່ນຫຍັງ ເພາະວ່າເວລາເຂົາເຈົ້າໄປຈັບ ເຂົາເຈົ້າກໍໄປແບບຄົນທຳມະດາໄປຈັບ. ແມ່ນ ເພາະວ່າປັດຈຸບັນນີ້ເຂົາເຈົ້າບໍ່ໄດ້ໃສ່ເຄື່ອງແບບ ມັນກໍເລີຍເຮັດໃຫ້ເຮົາບໍ່ສາມາດໄຈ້ແຍກໄດ້ວ່າແມ່ນເຈົ້າໜ້າທີ່ແທ້ບໍ ຫຼືວ່າແມ່ນຄົນທຳມະດາເນາະ. ອັນນີ້ມັນກໍເກີດຄວາມສັບສົນ ເພາະວ່າຫຍັງ ເຮົາບໍ່ຮູ້ເລີຍວ່າ ຈັກວ່າແມ່ນໂຈນຜູ້ຮ້າຍ ຫຼືວ່າແມ່ນເຈົ້າໜ້າທີ່ ຫຼືວ່າແມ່ນຄົນທຳມະດາເນາະ ມາຈັບກຸມຢູ່ທີ່ສະໜາມບິນ. ແຕ່ວ່າເຮົາກໍມາເຕືອນຄົນລາວເຮົານຳກັນໃນຊ່ວງນີ້ ຖ້າຫາກວ່າຜູ້ໃດເດີນທາງ ບໍ່ວ່າຈະເດີນທາງດ້ວຍທາງລົດ ທາງເຮືອ ຫຼືວ່າທາງອາກາດເນາະ ອັນນີ້ແມ່ນເຮົາຕ້ອງໄດ້ລະມັດລະວັງໃນການເດີນທາງ. ແຕ່ຖ້າຫາກວ່າເນາະ ແຕ່ຖ້າຫາກວ່າຄົນໃດທີ່ມາໂອເວີສເຕ ສຳລັບພີ່ນ້ອງລາວເຮົາເນາະ ແລ້ວຈະກັບບ້ານ ອອກເມືອປະເທດລາວ ຕາມທີ່ເຮົາອ່ານຂໍ້ມູນນັ້ນ ເຂົາເຈົ້າບອກວ່າບໍ່ມີບັນຫາເນາະ ເພາະວ່າເຮົາຈະກັບບ້ານ ຖືວ່າແມ່ນເຮົາອອກຈາກສະຫະລັດອາເມລິກາ ອັນນັ້ນແມ່ນບໍ່ມີບັນຫາ ບໍ່ຕ້ອງສັບສົນເນາະ. ສຳລັບຄົນໃດທີ່ມາແລ້ວໂອເວີສເຕ ແຕ່ວ່າເດີນທາງໄປຕ່າງລັດຕ່າງເມືອງ ແບບໄປຢາມພີ່ຢາມນ້ອງ ຫຼືວ່າໝູ່ໂທມາ ໂອ້ ມີວຽກຢູ່ຕ່າງລັດ ຢາກມາເຮັດບໍ່ ແລ້ວເຮົາຂີ່ຍົນຈັ່ງຊີ້. ແມ່ນ ເວລາເຮົາໄປແຈ້ງປີ້ເນາະ ເວລາເຮົາຈະຂຶ້ນຍົນ ເຮົາໄປເຊັກອິນ ອັນນັ້ນຈະມີເຈົ້າໜ້າທີ່ເຂົາເຈົ້າຈະກວດສອບວ່າເຮົາຢູ່ເກີນວີຊາບໍ່ ຫຼືວ່າວີຊາຂາດບໍ່ ອັນນີ້ເຂົາເຈົ້າຈະກວດສອບເປັນພິເສດ. ອັນນີ້ແມ່ນເຮົາມາເຕືອນຄົນລາວເຮົານຳກັນ ເວລາເດີນທາງ ສຳລັບຄົນໃດທີ່ໂອເວີສເຕ. ແຕ່ວ່າສຳລັບຄົນລາວເຮົາຄົນໃດທີ່ມາແລ້ວວີຊາຂາດ ຫຼືວ່າ ວີຊາເກີນຫຼາຍປີ ແລ້ວຕ້ອງການຢາກກັບບ້ານ ກັບຄືນເມືອປະເທດລາວເນາະ, ອັນນີ້ກໍສາມາດຊື້ປີ້ຍົນ ແລ້ວກໍເດີນທາງກັບຄືນປະເທດໄດ້, ແຕ່ວ່າອາຍຸພາສປອດຕ້ອງບໍ່ໃຫ້ຫຼຸດ 6 ເດືອນ. ຖ້າຫາກວ່າເຮົາກວດເບິ່ງພາສປອດ ໂອ້ ພາສປອດລາວເຮົາ ອາຍຸການໃຊ້ງານເຫຼືອແຕ່ 5 ເດືອນ, ອັນນີ້ບໍ່ໄດ້, ເຮົາຕ້ອງໄດ້ໄປຕໍ່ພາສປອດກ່ອນເນາະ. ຕໍ່ແບບໃດ? ກໍຄືຕິດຕໍ່ເຂົ້າໄປຍັງສະຖານທູດລາວຢູ່ທີ່ວໍຊິງຕັນ ດີຊີ ເພິ່ນຈະມີຟອມໃຫ້ເຮົາຂຽນ ຫຼືບໍ່ຊັ້ນເຮົາກໍເຂົ້າອອນລາຍຂອງເວັບໄຊຂອງສະຖານທູດລາວປະຈຳວໍຊິງຕັນ ດີຊີ ເຮົາກໍເລື່ອນເບິ່ງເນາະ, ມັນຈະມີຂໍ້ຄວາມວ່າສຳລັບການຕໍ່ພາສປອດເນາະ, ເຂົາເຈົ້າກໍຈະມີຟອມໃຫ້, ເຮົາກໍພຣິນເອົາຟອມນັ້ນອອກມາ ແລ້ວເຮົາກໍກອກຟອມ ແລ້ວເຮົາກໍສົ່ງເຂົ້າໄປຍັງສະຖານທູດລາວປະຈຳວໍຊິງຕັນ ດີຊີ. ຫຼືວ່າຖ້າມີຄຳຖາມວ່າຕ້ອງການດ່ວນ ເພິ່ນກໍເຮັດໃຫ້ດ່ວນໄດ້. ແມ່ນ. ທຳມະດາໄປຕໍ່ພາສປອດກໍຫຼາຍເດືອນເດ້. ຄັນວ່າຕ້ອງການດ່ວນກໍລົມນຳເພິ່ນເນາະ. ຫຼືວ່າມີຄຳຖາມທີ່ວ່າເຮົາຊິຢາກກັບບ້ານດ້ວຍຕົວເອງນີ້ນະ ວ່າຊິມີບັນຫາຫຍັງບໍ່ ກໍໂທໄປຖາມຕາມສະຖານທູດຢູ່ວໍຊິງຕັນ ດີຊີ ເນາະ, ສະຖານທູດລາວເຮົາ ເພື່ອຄວາມແນ່ໃຈວ່າມີຄວາມໝັ້ນໃຈວ່າ ໂອ້ ໂອເຄ ເຮົາຄືຊິບໍ່ມີບັນຫາມາຫຍັງ. ຖ້າຫາກວ່າຢ້ານເນາະ ເພື່ອຄວາມສະບາຍໃຈກໍໂທໄປຫາເພິ່ນ. ແມ່ນແລ້ວເນາະ, ສອບຖາມຂໍ້ມູນກ່ອນອອກເດີນທາງ, ແຕ່ວ່າສິ່ງສຳຄັນ ເວລາທີ່ເຮົາມີພາສປອດຢູ່ໃນມື ເຮົາຕ້ອງກວດເນາະວ່າວັນເດືອນປີຢູ່ໃນພາສປອດນັ້ນບໍ່ໃຫ້ຫຼຸດ 6 ເດືອນ. ຖ້າຫາກວ່າຫຼຸດ 6 ເດືອນ ແມ້ແຕ່ມື້ດຽວເນາະ ກໍບໍ່ໄດ້ເດ້ເນາະ. ເວລາເຮົາໄປແຈ້ງປີ້ຢູ່ສະໜາມບິນ ຫຼືວ່າໄປເຊັກອິນນີ້ ອັນນີ້ແມ່ນມັນເຄັ່ງຄັດແທ້ໆ. ເຮົາຊິໄປບອກເຂົາເຈົ້າວ່າ ໂອ້ຍ ຍັງມື້ດຽວໜຶ່ງກໍບໍ່ໄດ້ຫວາ ຫຼຸດມື້ດຽວໜຶ່ງ ບໍ່ໄດ້ເນາະ, ຕ້ອງໃຫ້ເຕັມ 6 ເດືອນອີ່ຫຼີ ບໍ່ໃຫ້ຫຼຸດເນາະ. ອີກຢ່າງໜຶ່ງເນາະ ຖ້າຄົນລາວເຮົາຢາກກັບໄປປະເທດລາວ ເວລາຕອນເຮົາຊື້ປີ້ຍົນ ຂໍໃຫ້ໄປທາງເອເຊຍເຮົາເດີ ບໍ່ຕ້ອງໄປທາງຢູໂຣບ. ມັນໄປທາງເອເຊຍເຮົາຊິປອດໄພກວ່າ ມັນຊິງ່າຍກວ່າ. ເຫດຜົນ ເຫດຜົນໄປທາງຢູໂຣບ ເພາະວ່າມີແມ່ຮັກຄົນໜຶ່ງເນາະ ເພິ່ນບຸກທິເກັດໄປທາງຢູໂຣບ ທາງໂຮງງານບຸກທິເກັດໃຫ້ລາວ ເວລາໄປແຈ້ງປີ້ ເຂົາເຈົ້າວ່າໄປບໍ່ໄດ້. ເຫດຜົນທີ່ວ່າເວລາເຮົາໄປຜ່ານຢູໂຣບແລ້ວເຮົາໄປບໍ່ໄດ້ ເນື່ອງຈາກວ່າຖ້າຫາກວ່າໄຟລ້ດຂອງເຮົາທີ່ອອກເດີນທາງ ຖ້າຫາກເຮົາໄປເລໂອເວີເກີນ 12 ຊົ່ວໂມງ 10 ຊົ່ວໂມງຂຶ້ນໄປເນາະ ເຂົາເຈົ້າຈະຕ້ອງການຖາມຫາເອົາວີຊາເພື່ອທີ່ຈະຜ່ານເຂົ້າໄປຍັງຢູໂຣບ. ເພາະສະນັ້ນ ຖ້າຫາກວ່າເຮົາໄປເລໂອເວີດົນ ເຮົາບໍ່ມີວີຊາເຂົ້າປະເທດ ເຂົາເຈົ້າຈະດີນາຍເຮົາ ຫຼືວ່າເຂົາເຈົ້າຈະປະຕິເສດ ບໍ່ເຊັກອິນໃຫ້ເຮົາ. ເຮົາຕ້ອງການມີວີຊາຜ່ານເຂົ້າໄປ ເນື່ອງຈາກວ່າເກີດກໍລະນີວ່າໄຟລ້ດດີເລ ຫຼືວ່າມີເຫດຫຍັງເກີດຂຶ້ນເນາະ ທີ່ເຮົາຈະຕ້ອງໄດ້ເຂົ້າໄປຢູ່ໃນປະເທດ ເພື່ອທີ່ຈະລໍຖ້າໄຟລ້ດຕໍ່ໄປນັ້ນເອງເນາະ ພີ່ນ້ອງເນາະ. ສິ່ງສຳຄັນກໍຄືເຮົາເດີນທາງໂດຍທີ່ເຮົາໄປສາຍເອເຊຍຂອງເຮົາ ເພາະວ່າມັນບໍ່ໄດ້ເລໂອເວີດົນ ເຮົາບໍ່ໄດ້ຖ້າຍົນດົນ ຖ້າສູງສຸດກໍລະຫວ່າງ 5 ຊົ່ວໂມງເນາະ ມັນບໍ່ໄດ້ຖ້າດົນ. ຄັນສົມມຸດວ່າ ຄັນເຮົາໄປຖ້າຢູ່ເມືອງໄທ 10 ຊົ່ວໂມງ ເຮົາຖື ບໍ່ວ່າຈະເປັນພາສປອດລາວ ຫຼືວ່າພາສປອດອາເມລິກາ ອັນນີ້ເຮົາກໍສາມາດເດີນທາງເຂົ້າປະເທດລາວໄດ້ແບບສະບາຍ ໂດຍທີ່ບໍ່ຕ້ອງເປັນຫ່ວງ ເຖິງວ່າຈະເລໂອເວີ ເຮົາກໍສາມາດຂໍວີຊາເຂົ້າໄດ້ ໄປເອົາວີຊາອອນອາໄຣວອລໄດ້ ອັນນີ້ບໍ່ມີບັນຫາເນາະ. ສິ່ງສຳຄັນກໍຄື ເຮົາຫຼີກລ່ຽງການເດີນທາງບ່ອນທີ່ຕ້ອງຂໍວີຊານັ້ນເອງ. ແມ້ກະທັ່ງຄືສົມມຸດວ່າເຮົາຖືພາສປອດອາເມລິກາ ແຕ່ຖ້າຫາກວ່າເຮົາຊື້ໄປທາງໂຊນເອເຊຍ ເຮົາຕ້ອງເບິ່ງປີ້ຍົນເຮົາວ່າ ຖ້າຫາກວ່າມີເລໂອເວີເກີນ 10 ຊົ່ວໂມງຂຶ້ນໄປ ອັນນີ້ແມ່ນໃຫ້ຫຼີກລ່ຽງເນາະ. ໃຫ້ຊື້ປີ້ຍົນໂດຍທີ່ວ່າໄປເລໂອເວີບໍ່ໃຫ້ເກີນ 10 ຊົ່ວໂມງຂຶ້ນໄປ ເພາະວ່າບໍ່ວ່າເຮົາຈະເດີນທາງໄປສາຍເອເຊຍກໍຕາມ ຖ້າຫາກວ່າເລໂອເວີ ຫຼືວ່າເຮົາໄປລໍຖ້າຍົນເກີນ 10 ຊົ່ວໂມງຂຶ້ນໄປ ເຂົາເຈົ້າຈະຖາມຫາວີຊາເນາະ. ຖ້າຫາກວ່າເຮົາບໍ່ມີວີຊາເຂົ້າປະເທດເຂົາ ເຮົາອາດຈະຕ້ອງໄດ້ຊື້ປີ້ຍົນໃໝ່ ເພື່ອທີ່ເຮົາຈະປ່ຽນໄຟລ້ດບິນ ເພື່ອບໍ່ໃຫ້ມີບັນຫານັ້ນເອງ. ອັນນີ້ແມ່ນເຮົາຫຼີກລ່ຽງຄ່າໃຊ້ຈ່າຍໃນການເດີນທາງນັ້ນເອງເນາະພີ່ນ້ອງ. ບັດນີ້ສຳລັບຜູ້ມີບັດຂຽວຢາກໄປທ່ຽວປະເທດລາວ ໄປໄດ້ບໍ່? ຖ້າຫາກວ່າຄົນໃດທີ່ມີບັດຂຽວຕ້ອງການກັບຄືນປະເທດລາວ ຫຼືວ່າກັບໄປທ່ຽວໄປຢ້ຽມຢາມປະເທດລາວ ອັນນີ້ກໍສາມາດອອກເດີນທາງໄດ້ ແຕ່ວ່າສິ່ງສຳຄັນນັ້ນ ເຮົາຕ້ອງເບິ່ງອາຍຸຂອງບັດຂຽວເຮົາເນາະ ວ່າ ມີກຳນົດໃຊ້ ຫຼືວ່າວັນໝົດອາຍຸນັ້ນຮອດມື້ໃດ. ບາງຄົນບັດຂຽວເບິດອາຍຸ ເດີນທາງແບບບໍ່ຮູ້ໂຕເນາະ, ນີ້ກໍມີ ເພາະວ່າບໍ່ໄດ້ກວດເນາະ. ຖ້າຫາກວ່າຜູ້ໃດມີບັດຂຽວຢູ່ໃນມື ອັນນີ້ກໍຕ້ອງກວດເບິ່ງບັດຂຽວເຮົາວ່າ ອາຍຸການໃຊ້ງານນັ້ນ ສົມມຸດວ່າເຮົາຊິໄປ 3 ເດືອນ ບັດຂຽວເຮົາອາຍຸນັ້ນມັນຍັງຮອດ 3 ເດືອນບໍ່ 2 ເດືອນ ຫຼືວ່າ 1 ເດືອນ. ເຮົາຕ້ອງເບິ່ງບັດຂອງເຮົາວ່າ expire date ຢູ່ໃນວັນເບິດອາຍຸຢູ່ໃນບັດຂຽວນັ້ນ ມັນຄວບຄຸມໃນໄລຍະທີ່ເຮົາຈະເດີນທາງຫຼືບໍ່. ແລ້ວຫຼັງຈາກນັ້ນເຮົາຕ້ອງກວດວ່າເຮົາມີພາສປອດຫຼືບໍ່ ເພາະວ່າມີຄົນມາຖາມເຮົາວ່າ ຖ້າຫາກວ່າເຮົາມີບັດຂຽວ ເຮົາສາມາດເດີນທາງໄດ້ບໍ່? ເຮົາກໍຕອບວ່າໄດ້. ແຕ່ວ່າເວລາເຂົາເຈົ້າໂທໄປຖາມຫາ travel agency ຈັ່ງຊີ້ເນາະ ມີບັດຂຽວເດີນທາງໄດ້ບໍ່? ໄດ້ ແຕ່ວ່າຈຳເປັນຕ້ອງມີພາສປອດເນາະ. ບັດຂຽວຕ້ອງຄູ່ກັບພາສປອດເນາະ ໃນການເດີນທາງ. ແລ້ວອີກຢ່າງໜຶ່ງ ຖ້າຫາກວ່າຜູ້ໃດຖືບັດຂຽວ ແລ້ວຖືພາສປອດລາວ ອັນນີ້ກໍສາມາດເຂົ້າປະເທດລາວໄດ້ເລີຍ ເພາະວ່າເຮົາຍັງຖືພາສປອດລາວ. ແລ້ວມີອີກກໍລະນີໜຶ່ງ ສຳລັບຄົນໃດທີ່ມາໃນນາມອົບພະຍົບມາອາເມລິກາ ກໍຈະມີບັດຂຽວເນາະ ແຕ່ວ່າພາສປອດນັ້ນຈະຕ້ອງເປັນພາສປອດ travel document ເນາະ ຖືວ່າແມ່ນມັນເປັນເອກະສານເດີນທາງ. ແຕ່ວ່າສຳລັບບຸກຄົນນີ້ທີ່ມີ travel document ຢູ່ໃນມື ທີ່ໄປເຮັດພາສປອດອອກມາໃໝ່ນີ້ ຕ້ອງໄດ້ຂໍວີຊາລາວກ່ອນອອກເດີນທາງນັ້ນເອງ ເພາະວ່າ travel document ບໍ່ສາມາດຂໍວີຊາ on arrival ໄດ້ຢູ່ທີ່ປະເທດລາວ. ອັນນີ້ຕ້ອງຂໍວີຊາຜ່ານສະຖານທູດລາວ ຫຼືບໍ່ຊັ້ນເຮົາຕ້ອງຂໍ e-visa ເນາະ. ອັນນີ້ຕ້ອງໄດ້ໄປຂໍວີຊາລາວກ່ອນ ກ່ອນອອກເດີນທາງເດີ ແມ່ນ ພີ່ນ້ອງເດີ ຢ່າສັບສົນເນາະ. ສຳລັບຜູ້ທີ່ມີລາວພາສປອດ ກະກວດເບິ່ງອາຍຸ expire date ເນາະ. ແມ່ນ. ບໍ່ໃຫ້ຕ່ຳກວ່າ 6 ເດືອນ. ແມ່ນແລ້ວ. ບໍ່ວ່າຈະເປັນຄົນທີ່ຖືພາສປອດລາວ ບໍ່ວ່າຄົນຈະຖືພາສປອດອາເມລິກາ ທຸກຊະນິດຂອງພາສປອດຕ້ອງບໍ່ໃຫ້ຫຼຸດ 6 ເດືອນໃນການເດີນທາງທາງອາກາດ ທາງສາຍການບິນເນາະ. ພາສປອດຕ້ອງບໍ່ໃຫ້ຫຼຸດ 6 ເດືອນ. ບາງຄົນຄິດວ່າ ໂອ້ ພາສປອດເຮົາຍັງໃກ້ຊິເບິດ ຍັງເຫຼືອ 6 ເດືອນກັບ 5 ມື້. ຢ່າລືມເດ້ ບັດຕອນຂາກັບເດ້ບາດນີ້. ແມ່ນ. ເຈົ້າອອກໄປໄດ້ ບັດເວລາຂາກັບ ຖືວ່າພາສປອດເຈົ້າຫຼຸດ 6 ເດືອນ. ອັນນັ້ນເຂົາເຈົ້າກໍບໍ່ແຈ້ງປີ້ໃຫ້ເດ້ພີ່ນ້ອງ ມັນຈະມີບັນຫາ. ສິ່ງສຳຄັນກໍຄື ຖ້າຫາກວ່າມັນຫຼຸດ 6 ເດືອນ ຫຼືວ່າມັນຈຸບພໍດີ 6 ເດືອນ ອັນນີ້ຕ້ອງໄປຕໍ່ກ່ອນເນາະ ຕໍ່ພາສປອດກ່ອນ ໃຫ້ມັນລຽບຮ້ອຍກ່ອນອອກເດີນທາງ ເພາະວ່າປັດຈຸບັນນີ້ກົດໝາຍຂອງເພິ່ນໃນການເດີນທາງນັ້ນ ເພິ່ນເຄັ່ງຄັດເນາະ. ເຮົາຕ້ອງກຽມພ້ອມ ຂ້າມເໜືອເພື່ອຕົກໃຕ້ ເພິ່ນວ່າ. ຄັນເຮົາກຽມພ້ອມແລ້ວ ເຮົາກະໄປສະບາຍ ມາສະບາຍເນາະ ທ່ອງທ່ຽວແບບວ່າເຮົາບໍ່ໄດ້ມີຄວາມກັງວົນນັ້ນເອງ. ຢ່າສັບສົນເນາະພີ່ນ້ອງເນາະ. ແມ່ບ້ານຈະທວນໃຫ້ອີກບາດໜຶ່ງ. ຖ້າຫາກວ່າຄົນໃດມີບັດຂຽວຢູ່ໃນມື ສຳລັບຄົນລາວມີບັດຂຽວແລ້ວຖືພາສປອດລາວ ສາມາດຊື້ປີ້ຍົນແລ້ວກະອອກເດີນທາງໄດ້ເລີຍ ບໍ່ມີບັນຫາ ເພາະວ່າເຮົາຍັງເປັນຄົນລາວຢູ່. ແລ້ວສຳລັບຄົນໃດທີ່ມາໃນນາມອົບພະຍົບທີ່ຖືບັດຂຽວແລ້ວບໍ່ມີພາສປອດລາວ ອັນນີ້ຕ້ອງໄດ້ໄປຂໍ travel document. Travel document ນັ້ນ ກ່ອນຈະອອກເດີນທາງໄປຍັງປະເທດລາວ ຕ້ອງໄດ້ຂໍວີຊາລາວກ່ອນ ເພາະວ່າ travel document ນີ້ບໍ່ສາມາດເອົາວີຊາກັບດ່ານໄດ້ເນາະ ເພາະວ່າມັນເປັນເອກະສານເດີນທາງ ເພາະວ່າມັນບໍ່ແມ່ນສັນຊາດລາວ 100% ແລ້ວກໍບໍ່ແມ່ນສັນຊາດອາເມລິກາ 100% ມັນເປັນພຽງເອກະສານເດີນທາງ ແຕ່ວ່າໜ້າຕາມັນຄືພາສປອດ. ແມ່ນແລ້ວ. ແຕ່ວ່າເຂົາເຈົ້າຈະຂຽນໃສ່ວ່າ travel document ເຂົາເຈົ້າຈະບໍ່ຂຽນວ່າພາສປອດເນາະ. ອັນນີ້ບໍ່ຕ້ອງສັບສົນ ແຕ່ວ່າເນັ້ນກໍຄືຂໍວີຊາລາວກ່ອນ ກ່ອນອອກເດີນທາງນັ້ນເອງ. ເວລາເຮົາໄປຊື້ປີ້ຍົນ ເຮົາຊິໄປໂທດເອເຈນຊີບໍ່ໄດ້ເນາະ ເພາະວ່າບາງຄັ້ງເອເຈນຊີເຂົາເຈົ້າກະບໍ່ຮູ້ວ່າຕ້ອງໄດ້ຂໍກ່ອນ ຫຼື ຂໍຫຼັງເນາະ. ອັນນີ້ແມ່ນເຮົາເດີນທາງ ເຮົາຕ້ອງໄດ້ສຳຫຼວດຂໍ້ມູນດ້ວຍຕົວເຮົາເອງ ເພື່ອຫຍັງ? ເພື່ອບໍ່ໃຫ້ບັນຫາມັນເກີດຂຶ້ນກັບເຮົາ. ແມ່ນ. ອີກຢ່າງໜຶ່ງ ຖ້າຜູ້ໃດສັບສົນແທ້ໆ ຂໍ e-visa ຈາກອາເມລິກາໄປໂລດ ເພື່ອຄວາມສະດວກສະບາຍ ຕອນກ່ອນເຂົ້າລາວ. ທຸກສິ່ງທຸກຢ່າງເຮົາຕຽມພ້ອມຢູ່ ຕອນເຮົາຢູ່ອາເມລິກາ ໄປຮອດລາວແລ້ວ ເຮົາກໍມີແຕ່ເຊັກອິນແລ້ວກໍແລ້ວເລີຍ. ແມ່ນເນາະ ເພື່ອຄວາມສະດວກຂອງຫຼາຍໆຄົນນັ້ນເອງ. ອັນນີ້ແມ່ນທາງເລືອກເນາະ ອັນນີ້ກໍແມ່ນທາງເລືອກ. ຄົນລາວທີ່ຖືພາສະປອດລາວ, ອັນນີ້ແມ່ນເຮົາຍັງມີພາສະປອດລາວຢູ່, ຖືວ່າເຮົາຍັງບໍ່ໄດ້ຕັດສັນຊາດ, ເຮົາສາມາດເຂົ້າປະເທດລາວໄດ້ເລີຍເນາະ ໂດຍທີ່ບໍ່ຕ້ອງຂໍວີຊາ. ແຕ່ວ່າສຳລັບຄົນໃດທີ່ເປັນ US citizens ທີ່ຖືພາສະປອດອາເມລິກາ, ຖ້າຫາກວ່າບໍ່ຢາກ ຫຍຸ້ງຍາກ, ບໍ່ຢາກສັບສົນ, ບໍ່ຢາກຫຍຸ້ງຍາກໃນການໄປຂໍວີຊາກັບດ່ານ, ເຮົາອາດຈະຂໍ e-visa ໄວ້ກ່ອນລ່ວງໜ້າ ກ່ອນເຮົາຈະເດີນທາງ, ຖ້າຫາກວ່າເຮົາຍັງມີເວລາເຫຼືອພໍ. ເພາະວ່າບາງຄົນຖ້າຫາກວ່າໄປແບບສຸກເສີນ emergency ເຮົາກໍສາມາດໄປໄດ້ເລີຍ, ແຕ່ຖ້າຫາກວ່າຜູ້ໃດວາງແຜນໄວ້ລ່ວງໜ້າ 2 ເດືອນ 3 ເດືອນກ່ອນຈະອອກເດີນທາງ, ຖ້າຫາກວ່າຢາກຂໍ e-visa ໄວ້ກ່ອນເພື່ອຄວາມສະດວກຂອງຕົວທ່ານເອງ, ເຮົາກໍເຮັດໄວ້ກ່ອນໄດ້ເນາະ. ແລ້ວສຳລັບຄົນໃດທີ່ມີ travel document ອັນນີ້ຕ້ອງໄດ້ຂໍ e-visa ກ່ອນອອກເດີນທາງນັ້ນເອງເນາະ. ແມ່ນ. ອັນນີ້ເຮົາມາເວົ້າໃຫ້ຟັງວ່າຈຳເປັນຕ້ອງໄດ້ມີວີຊາລາວກ່ອນອອກເດີນທາງເນາະ. ແລ້ວເຮົາກໍຈະກັບມາ ຄືປັດຈຸບັນນີ້ເຈົ້າໜ້າທີ່ ICE ເພິ່ນກໍມີເປົ້າໝາຍແບບຊັດເຈນ, ຄືເຮົາອາດຈະໄດ້ຍິນຂ່າວສອງສາມມື້ຜ່ານມາເນາະ, ຖືວ່າເຮົາເປີດເຟສບຸກໄປນີ້ ຟີດມັນຂຶ້ນມາໂລດ ກ່ຽວກັບເລື່ອງເຈົ້າໜ້າທີ່ ICE ບຸກສະໜາມບິນກໍວ່າແມ່ນເນາະ. ປັດຈຸບັນນີ້ແມ່ນເຂົາເຈົ້າກວດຄົ້ນ 15 ສະໜາມບິນທົ່ວສະຫະລັດອາເມລິກາ, ແຕ່ວ່າເຂົາເຈົ້າກໍບໍ່ໄດ້ລິສອອກມາວ່າສະໜາມບິນໃດແດ່. ປັດຈຸບັນນີ້ບໍ່ວ່າຈະເປັນສະໜາມບິນສາກົນ ຫຼືວ່າສະໜາມບິນພາຍໃນປະເທດນັ້ນເອງ, ເຂົາເຈົ້າມີການກວດສອບແບບເຄັ່ງຄັດຂຶ້ນ. ເປົ້າໝາຍທີ່ຊັດເຈນຂອງເຂົາກໍຄື ຈັບກຸ່ມທີ່ເປັນຜູ້ທີ່ຢູ່ເກີນວີຊາ ຫຼືວ່າຄົນທີ່ຢູ່ overstay ນັ້ນເອງ, ບໍ່ວ່າຈະເປັນນັກທ່ອງທ່ຽວ, ບໍ່ວ່າຈະເປັນນັກຮຽນ, ບໍ່ວ່າຈະເປັນນັກທຸລະກິດ ຫຼືແມ້ກະທັ່ງຄົນທີ່ມາແຕ່ງງານກັບຄົນທີ່ເປັນສັນຊາດອາເມລິກາ ຫຼືແມ້ກະທັ່ງຄົນທີ່ວ່າມີບັນຫາກ່ຽວກັບເລື່ອງກຳລັງຍື່ນຂໍໜັງສືເນາະ. ບາງຄົນອາດຈະມາຍື່ນຂໍກ່ຽວກັບເລື່ອງຂໍລີ້ໄພ, ເອກະສານ pending ຫຼືວ່າເອກະສານທີ່ຍັງຢູ່ໃນຊ່ວງລໍຖ້າ ຫຼືວ່າຄົນທີ່ກຳລັງຍື່ນຂໍບັດຂຽວເນາະ ຢູ່ໃນຊ່ວງລໍຖ້າ ຫຼືແມ້ກະທັ່ງຄົນທີ່ມາແຕ່ງງານ, ມາແລ້ວມາແຕ່ງງານ ແລ້ວກຳລັງຍື່ນຂໍບັດຂຽວ, ອັນນີ້ກໍມີບັນຫາເນາະ. ບັນຫາຢູ່ບ່ອນໃດ? ຄືທີ່ຜ່ານມາ ສຳລັບຄົນທີ່ມີບັນຫາກ່ຽວກັບເລື່ອງແຕ່ງງານກັບຄົນສັນຊາດອາເມລິກາ, ເພາະວ່າປັດຈຸບັນນີ້ມັນບໍ່ງ່າຍຄືແຕ່ກ່ອນ. ແຕ່ກ່ອນຄືເຮົາມາແລ້ວເຮົາ overstay ແລ້ວເຮົາບໍ່ຢາກກັບບ້ານ, ເຮົາກໍໄປຊອກຫາຄົນທີ່ເປັນ citizen ເພື່ອເຮົາຈະແຕ່ງງານແລ້ວຂໍບັດຂຽວ. ສະໄໝນັ້ນມັນງ່າຍ, ແຕ່ວ່າສະໄໝນີ້ກົດໝາຍມັນອອກມາໃໝ່ເນາະ, ເຂົາເຈົ້າກໍກວດຄືນ ແລ້ວກໍເຂົາເຈົ້າກໍເຄັ່ງຄັດຂຶ້ນ. ຖ້າຫາກວ່າເຮົາມາ overstay ແລ້ວເຮົາໄປແຕ່ງງານກັບຄົນ citizen ທີ່ເປັນສັນຊາດອາເມລິກາ, ເວລາເຮົາໄປຂໍເອົາບັດຂຽວ, ອັນນີ້ບາງຄົນກໍຖືກປະຕິເສດ, ເພາະວ່າມີຄົນລາວເຮົາຖືກປະຕິເສດມາແລ້ວເນາະ. ເຂົາບອກວ່າໃຫ້ເຈົ້າອອກນອກປະເທດ, ກັບຄືນເມືອປະເທດລາວສາກ່ອນ, ແລ້ວໃຫ້ຜູ້ເປັນສາມີ ຫຼືວ່າເປັນຜົວນີ້ເຮັດເອກະສານ ແລ້ວຍື່ນຂໍແຕ່ງງານໃໝ່ເນາະ. ເຂົາເຈົ້າບໍ່ສາມາດອອກບັດຂຽວໃຫ້ໄດ້ ເພາະວ່າເຮົາ overstay ແລ້ວເຮົາຈະໄປແຕ່ງງານກັບຄົນ citizen ນັ້ນບໍ່ໄດ້. ນອກເສຍຈາກວ່າເຮົາມາແລ້ວວີຊາເຮົາຍັງບໍ່ເກີນ ແລ້ວເຮົາໄປແຕ່ງງານທັນນະຕອນນັ້ນ ໄດ້, ນັ້ນຖືວ່າລອດ. ແຕ່ວ່າປັດຈຸບັນນີ້ບໍ່ໄດ້ລະເນາະ, ເພາະວ່າເຂົາເຈົ້າຄິດວ່າເຮົາອາດຈະເປັນການແຕ່ງງານໂດຍທີ່ຢາກໄດ້ບັດຂຽວ ຫຼືວ່າແຕ່ງງານປອມນັ້ນເອງເນາະ. ແລ້ວການຂໍບັດຂຽວປັດຈຸບັນນີ້ກໍບໍ່ງ່າຍເນາະ, ຕ້ອງໄດ້ມີເອກະສານຢັ້ງຢືນຈາກ neighbor ຫຼືວ່າຈາກເພື່ອນບ້ານ, ຈາກເພື່ອນຮ່ວມງານ, ຈາກພີ່ນ້ອງ ເພື່ອຢັ້ງຢືນວ່າສອງຄົນພວກເຈົ້ານັ້ນເປັນຄົນຮັກກັນແທ້, ຕ້ອງການມີຄວາມແຕ່ງງານກັນແທ້ໆ. ສິ່ງສຳຄັນແມ່ນເອກະສານຢັ້ງຢືນ. ແລ້ວອີກຢ່າງໜຶ່ງມັນກໍບໍ່ງ່າຍ ຖ້າເຮົາໄປຂໍກັບ neighbor ຫຼືວ່າໄປຂໍກັບເພື່ອນບ້ານ ເພື່ອທີ່ຈະໃຫ້ເຂົາເຈົ້າຂຽນຈົດໝາຍຢັ້ງຢືນວ່າ ໂອ້ ສອງຄົນນີ້ເຂົາເຈົ້າແຕ່ງງານກັນແທ້. ອັນນີ້ມັນສຳຄັນທີ່ສຸດ ເພາະວ່ານອກຈາກວ່າເຂົາເຈົ້າຂຽນເອກະສານຢັ້ງຢືນໃຫ້ເຮົາແລ້ວ, ເຮົາຕ້ອງໄດ້ໄປເຊັນ notary ຫຼືວ່າ notarize ຢູ່ແບັງບໍ ຢູ່ສານບໍ ອັນນີ້ເນາະ ເພື່ອຢັ້ງຢືນວ່າສິ່ງທີ່ເຂົາເຈົ້າຂຽນຢັ້ງຢືນໃຫ້ເຮົານັ້ນມັນແມ່ນຄວາມຈິງເນາະ. ອັນນີ້ກ່ຽວກັບເລື່ອງ ຢູ່ບ້ານນີ້ກ່ຽວກັບເລື່ອງກົດໝາຍ ກ່ຽວກັບເລື່ອງເອກະສານທີ່ວ່າໄດ້ລົງລາຍລັກອັກສອນ ຖືວ່າເຂົາເຈົ້າໃຫ້ຄວາມສຳຄັນທີ່ສຸດ ເພາະວ່າມັນມີຜົນທາງດ້ານກົດໝາຍນັ້ນເອງເນາະພີ່ນ້ອງ. ອັນນີ້ເຮົາກໍມາແຈ້ງໃຫ້ທຸກຄົນໄດ້ຮູ້ວ່າ ສະພາບການບ້ານເມືອງເຮົາປັດຈຸບັນນີ້ມັນເກີດຫຍັງຂຶ້ນ. ແຕ່ວ່າພີ່ນ້ອງລາວເຮົາ ຖ້າຫາກວ່າໃຜຈະເດີນທາງໃນຊ່ວງນີ້ ສຳລັບຄົນໃດທີ່ overstay ຫຼືວ່າຄົນໃດວີຊາຂາດ ອັນນີ້ກໍຕ້ອງໄດ້ລະມັດລະວັງເປັນພິເສດເນາະພີ່ນ້ອງເນາະ. ແຕ່ວ່າສຳລັບຄົນໃດທີ່ຕັດສິນໃຈວ່າ ໂອ້ ໃນເມື່ອວ່າບ້ານເມືອງມັນຫຍຸ້ງຍາກ ຕ້ອງການກັບບ້ານ ກະຖືວ່າຕຽມຕົວຕຽມໃຈກັບບ້ານເນາະພີ່ນ້ອງເນາະ ເພື່ອເຮົາຈະໄດ້ໄປໃຊ້ຊີວິດຢູ່ບ້ານເຮົາ ເພາະວ່າຢູ່ນີ້ເຮົາກະໄປໃສບໍ່ໄດ້ ເພາະວ່າເຮົາຢ້ານ. ສ່ຳກັບຄົນຢູ່ໃນຄຸກ. ແມ່ນ. ເຮັດຫຍັງ ຊິອອກນອກບ້ານກະຢ້ານ ລະມັດລະແວງ ໄປຕະຫຼາດກະລະແວງຕະຫຼອດ. ແມ່ນ. ເຮົາກໍບໍ່ຮູ້ໄດ້ວ່າເຂົາເຈົ້າຊິມາຢຸດເຮົາຍາມໃດ. ແມ່ນ. ເຮົາບໍ່ຮູ້ ເພາະສະນັ້ນເຮົາຊິເປັນໂລກປະສາດ. ແມ່ນແລ້ວເນາະ ເພາະວ່າປັດຈຸບັນນີ້ເຂົາເຈົ້າເຂັ້ມງວດກັບຄົນທີ່ຢູ່ overstay ຫຼືວ່າຄົນທີ່ຢູ່ວີຊາຂາດນັ້ນເອງເນາະ. ອັນນີ້ກໍໃຫ້ລະມັດລະວັງ ເພາະວ່າມັນໃກ້ມາຮອດເຮົາແລ້ວ. ທີ່ຜ່ານມາເຮົາເຫັນແຕ່ຈັບຄົນອື່ນວ່າ ໂອ້ ຈັບຄະດີນັ້ນຄະດີນີ້ ຈັບແຕ່ຄົນຄະດີຮ້າຍແຮງ. ບັດນີ້ມັນກ້າວມາເທື່ອລະຂັ້ນ ເທື່ອລະຂັ້ນ ບັດນີ້ກ້າວເຂົ້າມາສູ່ຄົນທີ່ວີຊາເກີນກຳນົດນັ້ນເອງເນາະພີ່ນ້ອງເນາະ. ໃຫ້ລະມັດລະວັງເນາະພີ່ນ້ອງ. ຖ້າຫາກວ່າມີຂ່າວຫຍັງມາໃໝ່ໆ ມາອັບເດດ ເຮົາກໍຈະມາເລົ່າໃຫ້ທຸກຄົນໄດ້ຟັງ. ໂອເຄ ພໍ້ກັນໃໝ່ຄລິບໜ້າ. ບາຍບາຍ. ບາຍບາຍ.